ບໍ່ມີຜູ້ເອົາລູກເຮີເນາະ ເກີໝູເກີນຳແມ່ເລີຍ ອອກໄວ້ເຊີຫຼັງເລີຍ. ຄູ່ມືນີ້ໃນ ຄູ່ມືແນວນີ້ເນາະ ເປັນແມ່ຮ້າງກໍຍັງງາມຢູ່ເນາະ. ງາມ. ບັນຫາແມ່ຮ້າງພໍ່ຮ້າງຫຼາຍ ຂອງເຜົ່າບຣູເຮົານີ້. ວ້າໂທ້ ໝູໃຫຍ່ເນາະ ສອງໂຕເລີຍນີ້ ລູກກໍອອກທາງຫຼັງ ພໍ່ມັນໄປທາງເລີ ໄປດອງແລ້ວ ໄປງານແຕ່ງແລ້ວ. ບໍ່ມີຜູ້ເອົາລູກເຮີເນາະ ເກີໝູເກີນຳແມ່ເລີຍ ອອກໄວ້ເຊີຫຼັງເລີຍ. ຄູ່ມືນີ້ໃນ ຄູ່ມືແນວນີ້ເນາະ ວິຖີຊີວິດຜູ້ຍິງຊົນເຜົ່າ ຖ້າເຮົາມີມານີ້ ເຮົາຈະຮູ້ຈັກວ່າແມ່ຍິງເຂົາເຈົ້າອອກແຮງງານຫຼັກຫຼາຍກວ່າຜູ້ຊາຍ. ນີ້ມີຜູ້ເອົາລູກເຮີທຸກຄົນ ຖ້າວ່າຜູ້ເລີ່ມມີປູ່ມີຍ່າແລ້ວກໍຈະ ປູ່ຍ່າຈະເອົາລູກເຮີ ໄຄໆແນ່ ຄອບຄົວເລີຍມີໄດ້ຢູ່ນຳປູ່ນຳຍ່າແລ້ວກໍ ຄືທຸກຄົນເຫັນໄດ້ເອົາອີກ ໄດ້ອອງໄດ້ເຈ້ແນວນີ້ລະ ເກີໝູໄປຕັກນ້ຳຕຳເຂົ້າກໍໄດ້ ຕຳເຂົ້າກໍຢູ່ໃນຫຼັງຫັ້ນແຫຼະເນາະ. ຕຳເຂົ້ານະ ປົງລາວວ່າ ບໍ່ໄດ້ອອງຕຳນ້ຳ. ຕຳເຂົ້າຢັນເລີຍເບິ່ງອັນຄື ໝູລາວສອງໂຕ ໂຕນີ້ນີ້ໜ້າຈະເກີດລູກໄດ້ ເຈົ້າເລງນີ້ເລງເອົາລູກມັນ ເລງຂາຍລູກມັນ. ໄປທາງໃດນີ້? ອໍ ເຮັດຫຍັງນີ້ ແມ່ເຈ້? ແມ່ເຈ້ລະ. ອໍ ຫາເຫົາ ເປັນເຫົາເນາະ. ໂອ້ ນ້ອງສາວບໍ່? ນ້ອງສາວ. ເຈົ້າລະກະມົນ. ອັນນີ້ຄືແມ່ຮ້າງ. ເອົ້າ ເປັນແມ່ຮ້າງອີກ ເປັນແມ່ຮ້າງມາທາງລະ ລະ ຈວກະຢາກໄປລະ ເບື່ອ ຈວກະຢາກປະທວກພີ ມາໄດ້ຈັກດູນໜຶ່ງ ເອີດປານໃດ ຈູໃນ. ດູນໜຶ່ງ. ອໍ ສາວແມ່ຮ້າງ ຊື່ແນວໃດ ສາວແມ່ຮ້າງ? ກັນໂທດມາ ຍັງບໍ່ທັນມີຜູ້ມາຈີບຕໍ່ບໍ່? ນັ້ນນະ. ອໍ ໂຕ ແມ່ມັນບໍ່ນະ? ໃສໆ ເບິ່ງ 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 ນຳ ໂອ້ ນີ້ໂຕໃຫຍ່ໆເລີຍນີ້ ນີ້ເຕັ້ນດຶກໆໆໆຢູ່. ເອົາ ເດັດ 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 ໂອ້ ມີບໍ່ກົບໝາກເຂັບ? ໝາກເຂັບ ຮູ້ຈັກບໍ່ໝາກເຂັບ? ບໍ່ຮູ້ ຫັ້ນ ເອົາອີກແລ້ວ ສະອຸຍລຸ ສະອຸຍເອີຍ ຕະເບິ່ນຢາຊາອັນນັ້ນມາຫາມາ ເອົາໃບໝາກເຂັບມັນຍອງໃສ່ ບໍ່ມີໝາກເຂັບແຖວນີ້ເນາະ. ດັງກັນໂຕເສຍ ເຫຍປາຍໝາກເຂັບມາ ໝາກເກົາ ດັງມາໂຕ ໝາກເກົາ ໝາກເກົາ ມີບໍ່ແຖວນີ້? ຕະເບິ່ນ ເບິ່ນ ເຈົ້າເອົາໃບມັນນັ້ນມາຍອງ ຍອງທາຊະນີ້ ຈິກະຢາຊະລາກະເດ ເຮົາມາເປົ່ານະຕະເບິ່ນເດ ກຳຈັດເຫົາ ກຳຈັດເຫົາໄດ້ຜົນໄດ໋ ໃບໝາກເຂັບ. ດູດນ້ຳຈູດປານໃດ ຊິກະໄຊໜຶ່ງ ຄື ຊິກະໝໍໄປ ປາກະໝໍເນາະ ປາກະໝໍເນາະ. 2 ປີແລ້ວມາຢູ່ພີ້. ຈັກປີ ອາຍຸຈັກປີເຈົ້າເອົາຜົວນະ? ຢູ່ເຮືອນ ເວົ້າເມື່ອຢູ່ເຮືອນຜົວຈັກປີ? ຊິກະໝໍເອິດປະດົງກະຢາກນະ ໄປກະໝໍ ໄປກະໝໍ 3 ປີ. ໂອ້ ແລະປະວິນແລະໃນ ວິນສະດຶງ ທາງໄປບ້ານດົງພຸ້ນ. ໄປໄກເນາະ ເອົາຜົວໄກເນາະ ມາຢູ່ພີ້ 2 ປີແລ້ວຍັງບໍ່ມີຜູ້ມາລົມລາວ. ບ້ານສະດຶງ ເປັນແມ່ຮ້າງຍັງງາມຢູ່ເນາະ. ງາມ ຍັງງາມຢູ່ໃດ໋ ຄັນ ມັກເລີ ມັກເລີຊາວງາມ ຄັນອໍຈະເບິ່ນນະກະ ຍັງບໍ່ມີຜູ້ມາລົມເນາະ ຕະເບິ່ນກວດໄປເລີຍເນາະ. ເຮົາແນວກໍເລີຍມາ. ອໍ ໄປ ປະເລີະ ແປວ່າໄປລົມນະ ໄປຫຼິ້ນ ໄປຫຼິ້ນແອ່ນ ມາລົມມາແອ່ນ ປະເລີະປະເຈີະໄມ້. ອໍ ງານລວງມາລະໂມກ. ອໍ ລາວວ່າຄັນໄດເຮືອນແລ້ວຈົນຕຶກເນົ່າ ບໍ່ມີຜູ້ມາລົມລາວ ລາວວ່າ ຕາລົມກັບແນວ. ອໍ ສາວແມ່ຮ້າງ ກັນເຕີລະມືນີ້ ລະມືກໍແອ ໂດຍ ແດງ ແດງ. ສາວແດງ ແດງກໍສາວນະ ແດງບໍ່ໄດ້ເດງ ເດງ ເດງ. ອໍ ສາວເດງ ສາວແມ່ຮ້າງເດງ ສາວເດງ ມາຢູ່ໃນເຮືອນພໍ່ເຮືອນແມ່ໄດ້ 2 ປີແລ້ວ. ຕານະກີ ຕ້ຽວບໍ່? ບັດເດືອ ບັດ ບັດ. ອໍ ຜັກເນາະ ຜັກ ອາຫານແລງບໍ່? ເອີ ອໍ ອາຫານແລງ. ໂອ້ ແຕ່ງໜ້າງາມເນາະແມ່ເນາະ. ງາມ ແຕ່ງໜ້າ ແຕ່ງໜ້າແຕ່ງຕາໄດ້ແລ້ວກໍ ແຕ່ຍັງບໍ່ມີຜູ້ມາລົມມາ. ສາວເດງ ອາຍຸຈັກປີແລ້ວ? ກຸຕະດາງ ອາຍຸກຸຕັ້ງແຕ່ ບໍ່ແມ່ເຖົ້າ ຈັກປີແລ້ວລູກສາວນີ້? ຊິກະໝໍ້ນຳນະ ບໍ່ຮູ້ເລີຍ. ເອີ ຜູ້ເປັນແມ່ກໍບໍ່ຈື່ ບໍ່ຈັກອາຍຸລູກສາວເລີຍ. ປະມານ 20 ເນາະ ໄດ້ແລ້ວບໍ່? ບາດຄິດກະໝໍ້ ບໍ່ຮອດ 18 ປີ. 18 ເນາະ ເອົາຜູ້ແຕ່ນ້ອຍເນາະ. ເອີ 15 ປີ ຈະເອົາຜູ້ແຄ່ 18 ປີນີ້ ໂອ້ຍ ອ້ອຍ ເອົາມາເກກຸກະຈາງ. ເອີ ສຽງໂຫເຈົ້າໂມນເນາະ ເຮີໆ ໂລດ. ແມ່ນບໍ່? ບໍ່ມີຜູ້ບ່າວມາລົມນະ ແມ່ນບໍ່? ນີ້ຄັນໄດເຈົ້າຈົນເກ່ງມາເລີຍຫັ້ນນະ. ບໍ່ມີຜູ້ບ່າວລົມ. ໄປທາງໄຮ່ແຕ່ລະມື້ເນາະ. ບໍ່ມີລົດໄປ. ທາງຊື່ເລີໄຮ່ປີນີ້ ຢາຕົວບໍ່? ຮະ? ທາງໄຮ່ຢາຕົວບໍ່? ຕານສະໄລກະໝໍ້ນະ. ຢາຕົວ ໂອ້ຍ ຢາຕົວລະຄືຟ້າເຊເບິ່ງເຮງ ບ່ອນເຂົາເຈົ້າທາງໄຮ່. ບ່ອນຮອດຍາມນຳໄຮ່ເສຫຍ້າໄຮ່ນີ້ໄດ້ໄປຄູ່ມື້ ຄູ່ມື້ນະ. ຖ້າວ່າຜູ້ເລີຢາກມາຈີບຜູ້ສາວ ເຜົ່າບຣູຕ້ອງໄປເສຫຍ້າໄຮ່ນຳເຂົາເຈົ້ານະ ໄປຫຼົກຫຍ້າໄຮ່ນຳເຂົາເຈົ້າ. ຍາມໜໍ່ໄມ້ກໍໜໍ່ໄມ້ຫຼາຍນະ ຊື້ເອົາບັງເນາະ. ບໍ່ ຫຼາຍບໍ່ໜໍ່ໄມ້ບ້ານເຈົ້າ? ກິຊະໂອ້ຍ ວິໄລອະບັງ ມັນຕິອັນຕະຍົວຮ້ອນນະ ຊະນົວນະ. ອໍ ບໍ່ມັນປົງຫາເຮີອ້າຍກິນເດີ ຊິມາກິນນຳເດີ. ເອີ. ສາວເດງ ບໍ່ໄດ້ໄປລະແບງບໍ່ມື້ນີ້? ບໍ່ມີລົດໄປຫະ. ເດ້ ຂີ່ນຳຂ້ອຍນີ້ ໄປບໍ່? ຮະ? ເດ້ ລົດອ້າຍຈອດຢູ່ທາງ. ກູຕະຍົວໄປດາວລະ. ອາບນ້ຳລະໄປແມ່ນບໍ່? ມີບໍ່? ໃຊ້ໂທລະສັບຢູ່ບໍ່? ບໍ່ໄດ້ໃຊ້. ຕະເບິ່ງໂທລະສັບກູ ໄດ້ໂທລະສັບ. ອໍ ບໍ່ມີໂທລະສັບ. ຖ້າວ່າມີໂທລະສັບນະ ສັນຍານພໍໄດ້ແຊັດໄດ້ຢູ່ບ້ານນີ້. ດົນໆມັນຂຶ້ນໂຕອີນະ. ລາວໄມ່ໄດ້ໃຊ້ໂທລະສັບ. ຢູ່ບ້ານນີ້ເຂດສັນຍານໂທກໍຍາກ. ມີໄຟຟ້າໃຊ້ກາງຄືນເດ້. ຕະກັດກັນເດີສະເດົານະ. ໂອ້ຍ ຕະກັດ ຕະກັດໂຄມ. ໄຕ້ໂຄມ. ເອີ. ອໍ ໄຕ້ໂຄມນະ. ເພິ່ນມີດອກໄຟ ກາງຄືນມາກໍຄືມືດເປັກ ມືດຕຶບ. ກິນເຂົ້າຕາເວັນເນາະ ຈາໂດຍຕາເປືອງ. ເຂົາເຈົ້າຈະກິນເຂົ້າແຕ່ເວັນໆ. ໂອ້ ແຕ່ງໂຕງາມ ມື້ນີ້ຢາກໄປດອງແລ້ວ ໄປງານດອງແລ້ວ. ຈັກຄົນຜູ້ສາວຢູ່ບ້ານ? ຊິນະ ໃຫ້ໂປນະ ສີ່ຄົນ. ນອນນຳກັນໝົດບໍ່? ເອີ. ນອນຢູ່ເຮືອນເຈົ້ານີ້? ບໍ່. ເຈົ້າໄປນອນນຳໝູ່ບໍ່? ເອີ. ດົງແລ້ວ ນີ້ ໂອ້ຍ ຮະ? ໂອ້ຍ ດົງໄປນະ. ຫຼັງນີ້? ເອີ. ຫຼັງນີ້ໄດ້ຜູ້ສາວນອນເດ້ ສີ່ຄົນລາວອະ. ໂປນະນີ້ແມ່ນສີ່ຄົນ. ເຈົ້າເປັນຫົວໜ້າເນາະ ເຈົ້າເປັນແມ່ຮ້າງເນາະ ແມ່ນບໍ່? ເປັນຫົວໜ້າໝູ່ເດ້ເນາະ. ຈະຄືຫົວໜ້າ. ເອົ້າ ຫົວໜ້າ ເຈົ້າເປັນຜູ້ໃຫຍ່ແລ້ວ ເປັນແມ່ຮ້າງ. ແມ່ຮ້າງກໍຢ່າມັນ ແມ່ຮ້າງຍັງງາມຢູ່. ງາມ ຫ້ຳອໍມາຍົວລະເຊົ້າກໍໄປເອົາ. ອໍ ລາວວ່າບໍ່ງາມ. ຄັນອໍຈະກ້ວຍໄອ້ຕະເວະ ມັນກໍຍັງຢູ່ນຳປຽງລອຍນາຍເງິນ. ລາວວ່າຄັນງາມແລ້ວມີຄົນມາເອົາແລ້ວລາວວ່າ. ອັນນີ້ມີຄົນມາລົມ. ອັນນີ້ກໍແມ່ຮ້າງຄືກັນ. ນອນນຳກັນບໍ່? ອັນນີ້ກໍສາວແມ່ຮ້າງບໍ່? ເອີ ສາວແມ່ຮ້າງຫຼາຍເນາະ. ສະອຶຍເນາະ ປີຣຽງເນາະ. ບານນະບໍ່? ບານນະໃຫ້ຕົວປີຣຽງເຮົາ ປີຣຽງເດ້ ຫຼາຍແນວ. ບັນຫາສັງຄົມຊົນເຜົ່າບຣູແມ່ຮ້າງ ພໍ່ຮ້າງຫຼາຍ ເນື່ອງຈາກວ່າເຂົາເຈົ້າໜຶ່ງມາກໍຄືແຕ່ງງານແຕ່ນ້ອຍ ຫຼິ້ນບໍ່ທັນພໍ ຜູ້ເປັນຜົວເປັນສາມີຈະໄປຫຼິ້ນໄປລົມສາວ ແລະເຮັດໃຫ້ຝ່າຍຍິງນີ້ເມືອເຮືອນຫຼັງນະ ເບິດຄວາມອົດທົນ ກໍວ່າແມ່ນນະ. ອີງຕາມຂ້ອຍເຄີຍໄປ ເຄີຍຢູ່ນຳເຂົາເຈົ້າ. ສາກເປີນະ. ເອົາ ອາຍຕາສາກເປີນະ. ສາກເປີແປວ່າສະຜົມ. ຕູ້ຄູສອບ ຕູ້ຄູສອບ. ໄປເນາະ ຊຸມນັ້ນເນາະ ໄປດອງເນາະ ອາບນ້ຳເລີຍ ອາບແມ່ນ້ຳນະ. ຈັກຄົນໄປນີ້? ບໍ່ທັນໄດ້ຊວນໝູ່. ອໍ ບໍ່ທັນໄດ້ອາບນ້ຳ ແຕ່ແຕ່ງໂຕງາມແລ້ວ ແຕ່ງໂຕສວຍແລ້ວ. ສາວເດ້ງ. ໂອ້ ເອົາ ຂອບໃຈຫຼາຍໆ ມື້ແລງເຈີກັນເດີ ຢູ່ງານດອງເດີ. ໂດຍ. ແພງເດ້. ບໍ່ ລູກສາວມາເປັນແມ່ຮ້າງບໍ່? ມາເຫິງແລ້ວ? ເຫິງແລ້ວ. ໄດ້ແລ້ວບໍ່ປີໜຶ່ງ? ຍັງບໍ່ຮອດ? ໄດ້ ຮອດຈະປີໜຶ່ງ. ຮອດ. ໄປເອົາຜົວຢູ່ໃສເລີວະລູກສາວ? ຜົວນະ ບ້ານເຈືອງ ບ້ານກະດໍຫັ້ນ ບ້ານກະດໍ ຊິນົກຫັ້ນນະ. ອໍ ຊອຍ ຊອຍ. ອໍ ມັນຈະລັບອີກ ຊິກັບໄປເອົາຜົວອີກເດ້. ຜົວມັນຈະລັບຫັ້ນ. ອໍ ຜົວລາວມາງໍຄືນ ມາຂໍດີຄືນ. ອໍ ເປັນແມ່ຮ້າງເນາະ. ຫາກໍແຕ່ງງານໄດ້ 2 ປີ. ປີໜຶ່ງເນາະ. ປີໜຶ່ງ. ອໍ ບໍ່ຮອດເດ້ 2 ປີ ບໍ່ຮອດ 2 ປີ ປີປາຍເນາະ. ບັນຫາແມ່ຮ້າງພໍ່ຮ້າງຫຼາຍຂອງເຜົ່າບຣູເຮົານີ້. ສະອຶຍເນາະ. ບ້ານວັງໂມງ ບ້ານລັງກົນ ຕັ້ງບ້ານເຮືອນເລາະລຽບຕາມຕີນພູນີ້ແຫຼະທຸກຄົນ. ກະເລາະເສັ້ນທາງຜ່າກາງໝູ່ບ້ານໄປເດ້. ເຮືອນຝາໄມ້ຕອກເຄາະໄມ້ລື ຝາເຮືອນມຸງດ້ວຍຫຍ້າຍັງມີໜຶ່ງຫຼັງທຸກຄົນ. ອັນນີ້ກໍເຂົາສ້າງໃໝ່ໆ ແລ້ວກໍຢູ່ເທິງພຸ້ນກໍມີຫຼັງໜຶ່ງ. ນີ້ ຖືວ່າຖານະຄອບຄົວກໍຍັງຄ່ອນຂ້າງລຳບາກຢູ່. ເກີໄກ່ ຜູ້ເຖົ້າເກີໄກ່. ໄກ່ເຍົານີ້ເນາະ. ໄກ່ເຍົາ ໄກ່ຂອງແທ້ ມາເອົາຕອດໄປເນາະ. ອໍ ຕອດນັ້ນແມ່ນມັນສັບກັນ. ບ້ານຕີນຜາ ບ້ານຕີນພູທຸກຄົນ ວິຖີຊີວິດແບບດັ້ງເດີມ ດັ້ງເດີມນະ. ຕອນນີ້ຕາເວັນກຳລັງເລີ່ມລັບພູລົງໄປແລ້ວ ຕາເວັນແດງໆແລ້ວ 5 ໂມງແລງແລ້ວທຸກຄົນ. ໂອເຄທຸກຄົນເດ້ ສຳລັບໝູ່ບ້ານລັງກົນ ເມືອງເຊໂປນ ແຂວງສະຫວັນນະເຂດນະ ກໍເຊິ່ງເປັນດິນແດນຂອງເຜົ່າບຣູ. ເຜົ່າບຣູນີ້ຈະມີຢູ່ຫຼາຍກຸ່ມພາສານະ ຈະມີເຜົ່າມັງກອງ ເຜົ່າຕະໂອ້ຍ ເຜົ່າກະຕາງ ເຜົ່າຕີ ຫຼາຍໆເຜົ່າທີ່ຢູ່ໃນແຂວງສະຫວັນນະເຂດເຮົານີ້ ແລະ ພາສາປາກເວົ້ານີ້ຄ້າຍໆຄືກັນ. ຢູ່ປະເທດໄທໜ້າຈະເປັນເຜົ່າທຸຍນະ ທຸຍໜ້າຈະເປັນມັງກອງ ເຜົ່າມັງກອງເປັນທຸຍ ຫຼືເຜົ່າໂຊນະ. ກະຄຳວ່າຈາດໍຈາໂດຍຄ້າຍໆຄືກັນແຫຼະນະ ເພາະວ່າໃນສະໄໝຕະກີ້ ໃນຫຼາຍຍຸກຫຼາຍຮ້ອຍປີແລ້ວ ຖືກກວາດຕ້ອນໄປຢູ່ປະເທດໄທກໍມີ ຢູ່ຂະເໝນກໍມີທຸກຄົນເລີຍນະ. ສະນັ້ນພາສາສຳນຽງສຽງເວົ້ານີ້ຄ້າຍໆຄືກັນ ບໍ່ຕ້ອງແປກເດີທຸກຄົນເດີ. ຜູ້ບາງຄົນກະເວົ້າຄອມເມັນມາວ່າ ສຽງເວົ້າສຳນຽງພາສາຄືອັນເຜົ່າທຸຍ ພີ່ນ້ອງໂຊຢູ່ເບື້ອງປະເທດໄທນີ້ແຫຼະ ຄືພາສາຂະເໝນນີ້ແຫຼະ ແມ່ນເຜົ່າອັນດຽວກັນແຫຼະ ທີ່ກວາດຕ້ອນໄປໃນຍຸກຕະກີ້ ຍຸກຂອມ ຍຸກພຸ້ນແຫຼະນະ ແຕ່ຄົນບູຮານພຸ້ນທຸກຄົນ ຫຼາຍຮ້ອຍປີນະ. ເອົາ ສຳລັບວິດີໂອນີ້ກໍຂໍຈົບຄລິບສ່ຳນີ້ກ່ອນ ກໍຊິໄດ້ເດີນທາງໄປ EP ຕໍ່ໄປກໍຊິໄປບ້ານວັງໂມງທຸກຄົນ. ຕິດຕາມການເດີນທາງລຸຍດ່ຽວໄດ້ທຸກຄົນ. ຂອບມຸກຂອບໃຈທຸກຄົນທີ່ໄດ້ເຂົ້າມາເປັນກຳລັງໃຈໃຫ້ບ່າວສີຫອມເຮັດຄລິບຕໍ່ໄປນະ. ໂຊກດີລ່ຳລວຍ ບາຍບາຍ.